ລັດຖະມົນຕີກະຊວງຍຸຕິທຳ ໄດ້ໃຫ້ກຽດຕ້ອນຮັບການເຂົ້າຢ້ຽມຄຳນັບຂອງຮອງລັດຖະມົນຕີກົດໝາຍມາເລເຊຍ ພ້ອມດ້ວຍຄະນະ ເນື່ອງໃນໂອກາດເດີນທາງມາຢ້ຽມຢາມຢ່າງເປັນທາງການ. ໃນວັນທີ 21 ເມສາ 2025 ທີ່ກະຊວງຍຸຕິທຳ, ທ່ານ ໄພວີ ສີບົວລິພາ ລັດຖະມົນຕີກະຊວງຍຸຕິທຳ ໄດ້ໃຫ້ກຽດຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ກູລາ ເຊກາລັນ ຮອງລັດຖະມົນຕີກົດໝາຍມາເລເຊຍ ພ້ອມດ້ວຍຄະນະ ເນື່ອງໃນໂອກາດເດີນທາງມາຢ້ຽມຢາມກະຊວງຍຸຕິທຳ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢ່າງເປັນທາງການ ເພື່ອເປັນການເຊື້ອເຊີນເຂົ້າຮ່ວມກອງປະຊຸມກົດໝາຍອາຊຽນ ປີ 2025 ແລະ ການຢັ້ງຢືນກ່ຽວກັບການຖະແຫຼງຮ່ວມຂອງບັນດາລັດຖະມົນຕີກົດໝາຍ ວ່າດ້ວຍການພັດທະນາການແກ້ໄຂຂໍ້ຂັດແຍ່ງ ໂດຍຄະນະກຳມະການ ແລະ ການໄກ່ເກ່ຍຂໍ້ຂັດແຍ່ງສາກົນ. ໂອກາດດັ່ງກ່າວ, ທ່ານ ໄພວີ ສີບົວລິພາ ກໍໄດ້ສະແດງຄວາມຍິນດີຕໍ່ປະເທດມາເລເຊຍ ໃນການດຳລົງຕຳແໜ່ງປະທານອາຊຽນໃນປີ 2025 ພາຍໃຕ້ຄຳຂວັນ ການມີສ່ວນຮ່ວມຢ່າງທົ່ວເຖິງ ແລະ ຍືນຍົງ ທີ່ສະແດງໃຫ້ເຫັນເຖິງຫຼັກໝັ້ນຮ່ວມກັນຂອງອາຊຽນຕໍ່ພາກພື້ນ ແລະ ເພີ່ມທະວີການຮ່ວມມືດ້ານກົດໝາຍ, ພ້ອມທັງຊຸກຍູ້ວຽກງານຍຸຕິທຳໃຫ້ມີຄວາມຍືນຍົງພາຍໃນກອບການຮ່ວມມືອາຊຽນ. ຈາກນັ້ນ, ທ່ານກໍໄດ້ແນະນຳ ແລະ ສະເໜີກ່ຽວກັບທີ່ຕັ້ງ, ພາລະບົດບາດ ແລະ ວຽກບຸລິມະສິດຂອງກະຊວງຍຸຕິທຳ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍສະເພາະວຽກງານສູນແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ. ຈາກນັ້ນ, ທ່ານຮອງລັດຖະມົນຕີກົດໝາຍມາເລເຊຍ ກໍໄດ້ໃຫ້ການເຊື້ອເຊີນທ່ານລັດຖະມົນຕີກະຊວງຍຸຕິທຳ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຂົ້າຮ່ວມກອງປະຊຸມກົດໝາຍອາຊຽນປີ 2025 ແລະ ການຢັ້ງຢືນກ່ຽວກັບຖະແຫຼງການຮ່ວມຂອງບັນດາລັດຖະມົນຕີກົດໝາຍ ວ່າດ້ວຍການພັດທະນາການແກ້ໄຂຂໍ້ຂັດແຍ່ງ ໂດຍຄະນະກຳມະການ ແລະ ການໄກ່ເກ່ຍຂໍ້ຂັດແຍ່ງສາກົນ. ພ້ອມກັນນັ້ນ, ທັງສອງຝ່າຍຍັງໄດ້ປຶກສາຫາລືກ່ຽວກັບການຮ່ວມມື, ແລກປ່ຽນບົດຮຽນ ແລະ ຢ້ຽມຢາມລະຫວ່າງສອງປະເທດໃນຂົງເຂດວຽກງານຍຸຕິທຳ ແລະ ກົດໝາຍ, ແລກປ່ຽນປະສົບການຂອງມາເລເຊຍໃນການເຊື່ອມໂຍງທາງດ້ານກົດໝາຍຂອງອາຊຽນ ແລະ ວຽກງານທີ່ເປັນໄປໄດ້ທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສາມາດຮຽນຮູ້ຈາກການປະຕິບັດທີ່ດີທີ່ສຸດຂອງມາເລເຊຍ, ແລກປ່ຽນຂໍ້ລິເລີ່ມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການຮ່ວມມືດ້ານກົດໝາຍອາຊຽນ, ເຊິ່ງເປັນໂອກາດອັນດີໃຫ້ກະຊວງຍຸຕິທຳຂອງລາວ ໄດ້ເສີມຂະຫຍາຍການຮ່ວມມືໃນວຽກງານຂະແໜງຍຸຕິທຳ, ເນື່ອງຈາກມາເລເຊຍ ເປັນປະເທດທີ່ມີການພັດທະນາລະບົບກົດໝາຍໃນແຕ່ລະໄລຍະ, ໂດຍມີຄວາມຊ່ຽວຊານດ້ານກົດໝາຍການຄ້າ, ການແກ້ໄຂຂໍ້ຂັດແຍ່ງ ໂດຍຄະນະກຳມະການ, ມີການນຳໃຊ້ລະບົບເຕັກໂນໂລຊີເຂົ້າໃນຂະບວນການຍຸຕິທຳ, ເຊິ່ງຈະນຳຜົນປະໂຫຍດອັນດີໃຫ້ແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວຫຼາຍດ້ານໃນຕໍ່ໜ້າ.